ມີຫຼາຍຄົນຄອມເມັນວ່າ ແຕ່ລະເທື່ອຄຳປານໄປທ່ຽວປະເທດເກົາຫຼີໃຕ້ນະ ແຕ່ລະບ່ອນ ແຕ່ລະແຈ ແຕ່ລະມຸມ ແຕ່ລະເມືອງຫັ້ນນະ ຄຳປານເອົາລົດຫຍັງໄປເນາະ. ມື້ນີ້ຄຳປານຊິບອກເດີ ບາງທີຄຳປານກໍເອົາລົດໃຫຍ່ໄປພີ່ນ້ອງ ບາງເທື່ອຄຳປານກໍເອົາລົດຈັກຫ້າງພີ່ນ້ອງ. ນີ້ເຫັນບໍ່ ບັນຍາກາດພີ່ນ້ອງ ເຢັນສະບາຍ ເຢັນສະບາຍເກົາຫຼີໃຕ້. ຢູ່ໃນລົດກໍບໍ່ມີຫຍັງພີ່ນ້ອງ ນ້ຳດື່ມ ສິ່ງທີ່ເຮົາມັກທີ່ສຸດພີ່ນ້ອງ ເພື່ອສຸຂະພາບພີ່ນ້ອງ ກະຕໍ່ເວີຍ. ນີ້ເຫັນບໍ່ພີ່ນ້ອງ ເສັ້ນທາງພີ່ນ້ອງເຫັນບໍ່? ຫູ້ ເມືອງໃໝ່ພີ່ນ້ອງ ມາສະຫຼອງກ່ອນ ເມືອງໃໝ່ນີ້ ເຕະບໍ່ເກັ່ງຈະວ່າກັນພີ່ນ້ອງເນາະ. ຫູ້ ຈວດ ເຮີ້ຍ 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 ອັບ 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 ຫູ້ ສຸດຍອດ. ຢາກມີຄູ່ຕໍ່ສູ້ເດ້ເນາະ. ພີ່ນ້ອງ ຢູ່ໃສກໍແລ້ວແຕ່ພີ່ນ້ອງ ຕ້ອງຮັກສາສຸຂະພາບພີ່ນ້ອງເດີ. ນີ້ ຫູ້ ພີ່ນ້ອງ ບໍ່ສະອອນແນວອື່ນພີ່ນ້ອງ ສະອອນແຕ່ເສັ້ນທາງເລີຍພີ່ນ້ອງເອີຍ. ນີ້ ເມືອງໃໝ່ພີ່ນ້ອງ ເພິ່ນກຳລັງສ້າງເມືອງໃໝ່. ນີ້ເຫັນບໍ່ ເພິ່ນຈົກພູທີ່ວ່າສູງໆ ເຂົາຈະປັບລົງ ປັບລົງພີ່ນ້ອງ ເຂົາຈະເຮັດຕຶກເຮັດຄອນໂດ ໃຫ້ຄົນມາຢູ່ມາເຊົ່າພີ່ນ້ອງ. ຕອນນີ້ເພິ່ນກະເຮັດເສັ້ນທາງ ເຮັດເສັ້ນທາງແລ້ວແຫຼະພີ່ນ້ອງ ແຕ່ຍັງເປັນຕຶກ ເຂົາກຳລັງຊິເຮັດພີ່ນ້ອງ. ນີ້ເຫັນບໍ່ ຫູ້ ອີກບໍ່ດົນພີ່ນ້ອງ ວ່າເຮົາຈະໄດ້ເຫັນຫຼືບໍ່ເນາະ ຢ້ານຊິບໍ່ໄດ້ມາພີ່ນ້ອງ ເມື່ອຍ. ກະໃຈແທ້ກະຢາກມາແຫຼະພີ່ນ້ອງ ໃຈໜຶ່ງກະຢາກຢູ່ນຳຄອບຄົວພີ່ນ້ອງ ຢູ່ນຳພໍ່ນຳແມ່ເນາະ. ໄດ້ຈາກເພິ່ນໄປດົນແຫຼະພີ່ນ້ອງ ຫຼາຍປີເຕີບແຫຼະ ກະຢາກໃຊ້ຊີວິດຢູ່ນຳພໍ່ນຳແມ່ເນາະ ໃຫ້ເພິ່ນໄດ້ມີຄວາມສຸກນຳຫັ້ນນະ. ສ່ວນຫຼາຍເຮົາມີແຕ່ຄວາມສຸກຕະຫຼອດຢູ່ຕ່າງປະເທດພີ່ນ້ອງ. ເອົາ ນັກສູ້ ຫູ້ ລົດຈັກກູໃສ່ໄປໃສໄປນຳມາໝໍນີ້ນະ ໄດ້ເລື່ອງຢູ່. ເຖິງມັນຊິຫ່າງ ແຕ່ມັນກໍພາເຮົາໄປຕາມທາງຈົນໄດ້ ແຮງເດ້ພີ່ນ້ອງ. ຫູ້ ຮ້ອນພີ່ນ້ອງ ເກົາຫຼີໃຕ້ຊ່ວງນີ້ຮ້ອນພີ່ນ້ອງ ຜົມກໍຍາວພີ່ນ້ອງ. ເອົາ ຢ່າລືມຕິດຕາມພີ່ນ້ອງເນາະ ກຳປາງກໍຈະມີສິ່ງດີໆມາຝາກມາຕ້ອນເບິດສູ່ຄູ່ສູ່ຄົນແຫຼະພີ່ນ້ອງ. ໂອ້ ພາບບັນຍາກາດ ນີ້ ອັນນັ້ນກໍເປັນເມືອງເຂົາເຈົ້າສ້າງແລ້ວພີ່ນ້ອງ ເປັນຕຶກ ເປັນຕຶກໃຫ້ຄົນເຊົ່າ ໃຫ້ຄົນມາຢູ່ພີ່ນ້ອງ. ບ່ອນນີ້ນີ້ ບັນຍາກາດບອກເລີຍວ່າໂຄດໄດ້ພີ່ນ້ອງ ມັນກໍຈະມີບ່ອນເຮັດການປູກຝັງລ້ຽງສັດອີ່ຫຍັງຕ່າງ ມີໝົດ ມັນຊິມີນ້ຳແບບສົມບູນເລີຍພີ່ນ້ອງ. ພູຕະນັ້ນເຂົາເຈົ້າກໍຊິຈົກລົງໝົດນັ້ນແຫຼະ ເຮັດຕຶກເຮັດຄອນໂດອີ່ຫຍັງໃຫ້ຄົນເຊົ່າຄົນມາຢູ່ພີ່ນ້ອງ. ເສັ້ນທາງນີ້ບອກເລີຍວ່າ ອັນນີ້ເປັນເສັ້ນທາງສະໄໝໃໝ່ພີ່ນ້ອງ. ເສັ້ນທາງເກົ່າກໍຢູ່ທາງລຸ່ມພຸ້ນແຫຼະ ກຳປານບໍ່ໄດ້ໄປ ເພາະວ່າມັນຍັງໄກເຕີບ. ອັນນີ້ເປັນທາງສະໄໝໃໝ່ພີ່ນ້ອງ ເຂົາເຈົ້າເຮັດແບບໃຫ້ມັນແບບຄັກກວ່າເສັ້ນທາງເກົ່າຫັ້ນນະ ແບບເຫັນບໍ່ພີ່ນ້ອງ ນີ້ ແບບລູກສອນອີ່ຫຍັງຕ່າງໆ ເຮົາຊິລ້ຽວເຂົ້າຊ້າຍລ້ຽວເຂົ້າຂວານີ້ ເຂົ້າຊ້າຍເຂົ້າຂວານີ້ ເຂົາເຈົ້າເຮັດແບບລຽບຮ້ອຍເລີຍພີ່ນ້ອງ. ໂອ້ ບໍ່ມີບ່ອນຕິພີ່ນ້ອງ. ເຮົາຊິມີລົດຂີ່ຜ່ານບໍ່? ອັນສອງມາເຮົາຄືຊິໄດ້ມາຢູ່ຈຸດນີ້ບໍ່? ຄືຊິບໍ່ໄດ້ມາດອກ ເບິ່ງຄັກ. ຫ່າງຈາກເມືອງຊົງຈູໄກເຕີບເດ້ພີ່ນ້ອງເດີ. ໃຜທີ່ວ່າມາຢູ່ເຂດນີ້ກໍຢ່າລືມທັກຫາກຳປານເດີ. ບ່ອນກຳປານຣີວິວນີ້ປະມານນີ້ພີ່ນ້ອງເນາະ. ທຸກຄົນໜ້າຊິຈື່ດອກສີ່ແຍກເຫັນບໍ່? ນີ້ ທາງພຸ້ນກໍຊິມີຕຶກ ມີຄອນໂດ ມີເປັນເມືອງໜຶ່ງຢູ່ພຸ້ນເນາະ. ເອົ້າ ບາຍບາຍໝົດສູ່ຄູ່ສູ່ຄົນພີ່ນ້ອງ.